ກາບທັກທາຍສະບາຍດີ ແລະກະສະຫວັດດີທຸກທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມ. ມື້ນີ້ມາພົບພໍ້ກັບບ່າວບຸນຄືເກົ່າທຸກຄົນ ແລະ ມາເປີດຄລິບຢູ່ທາງຂຶ້ນພູຂຶ້ນຜາຄືເກົ່າ ຍັງບໍ່ທັນໄດ້ກັບບ້ານນະ. ມື້ນີ້ກໍມາພົບພໍ້ກັນກັບບ່າວບຸນຕອນເຊົ້າໆທຸກຄົນ. ກໍມີຂ່າວດີນະ ເຮົາມາເຄິ່ງທາງກໍພໍ້ກັບນາຍພານ ນາຍພານເພິ່ນກໍເວົ້າໃຫ້ຟັງທຸກຄົນເດ້ ວ່ານາຍພານແກ້ວນະໝານອີກແລ້ວທຸກຄົນເດ້ ໄດ້ຍິງໝູອີກແລ້ວນະ ກໍເລີຍຊິພາກັນໄປນຳທຸກຄົນ. ນາຍພານຊວນເນາະ ເຮົານອນລະຫວ່າງທາງ ກໍເລີຍບໍ່ທັນເມືອຮອດຕູບ ສຳລັບເຮົາກໍຊິໄດ້ໄປເດີທຸກຄົນເດ້. ເຮົາກໍມາແຕ່ຢາມກັບດັກນະ ໄປເບິ່ງນຳກັນທຸກຄົນ ໄປລຸ້ນ ຝາກຕິດຕາມທຸກຄົນ ກົດຕິດຕາມບ່າວບຸນນີ້ເດີທຸກຄົນ ເປັນກຳລັງໃຈນະ. ໄປເບິ່ງນຳກັນທຸກຄົນວ່າຊິໝານອີ່ຫຍັງມື້ນີ້. ນາຍພານກໍຍ່າງໄປກ່ອນນະທຸກຄົນ ເຮົາກໍຍ່າງນຳຫຼັງເພິ່ນ ດຽວເຮົາກໍຊິໄປແວ່ສຳພາດເພິ່ນຈັກໜ່ອຍ ເພິ່ນໄປທາງຮອດເພິ່ນກ່ອນ ວ່າເປັນແນວໃດນະ ທີ່ໄປທີ່ມາ ເຮົາກໍແອ່ນກັນຍັງບໍ່ທັນລະອຽດທຸກຄົນເດ້. ໄປ ໄປ ເດີນທາງທຸກຄົນເອີຍ ເດີນທາງແລ້ວທຸກຄົນເອີຍ ໃກ້ຮອດບ້ານລັບແລແລ້ວເດ້. ຍ່າງໄປພຸ້ນແຫຼະ ໄປສົມທົບກັບນາຍພານແກ້ວຢູ່ບ່ອນເກົ່າພຸ້ນທຸກຄົນເອີຍ ໃກ້ໆກັບບ່ອນເກົ່າບ່ອນເຮົາໄປຄັ້ງກ່ອນພຸ້ນນະ. ຄັ້ງນີ້ຈັກບໍ່ໝານທຸກຄົນເອີຍ ເພາະວ່າຝັນກໍເໝາະເຈາະຢູ່ທຸກຄົນເອີຍ. ຮອດນາຍພານແກ້ວພຸ້ນນະທຸກຄົນເອີຍ. ໂອ້ ພໍດີທັນເຂົ້າເນາະຫົວໜ້າເນາະ. ສະບາຍດີ ສະບາຍດີ. ທີມງານເຮົາກໍມາພົບພໍ້ກັນທຸກຄົນເອີຍ. ໄດ້ພີ່ເດີກິນນະ. ເພິ່ນ ປ້າ ເຮັດຊີ້ນກົກນະເນາະເຮີ້ຍ ພີ່ລູກຢູ່ເດ້ເນາະ. ເຮົາກໍແຍກກັນມາແລ້ວທຸກຄົນເອີຍ ເຮົາກໍມາລັດນາຍພານແກ້ວກັບທີມງານກໍໄປພູ້ນ ນາຍພານເພິ່ນກໍ ບ່າວອົມ ຄົນບ້ານປ່າເຂົາເອົາໝາເຂົ້າທຸກຄົນເອີຍ ເອົານ້ອງໝາເຂົ້າໄປນະ. ໄປ ລຸ້ນເບິ່ງນຳກັນທຸກຄົນ ຈັກຊິເປັນຈັ່ງໃດມື້ນີ້ນະ. ປ້ອນລູກໂດດເຂົານຳໂລດ. ເຮົາກໍອັນນັ້ນແຫຼະທຸກຄົນ ຍ້າຍກັນຢູ່ນີ້ນະ ສາມຄົນແຖວມານະ. ນາຍພານເພິ່ນກໍເອົາໝາເຂົ້າໄປແລ້ວ ກຳລັງໄດ້ຍິນສຽງຈູບໂດດທຸກຄົນເອີຍ ຮ້ອງເຕືອນວ່າເຂົ້າເດີໆນະ. ໄປເບິ່ງນຳກັນທຸກຄົນເອີຍ. ທີມງານເຂົ້າໄປໃນທຸກຄົນເອີຍ ໄກເຕີບເລີຍ ໄດ້ຍິນສຽງຈູບໆມາທຸກຄົນເອີຍ. ນາຍພານແກ້ວເພິ່ນຍິງທຸກຄົນເອີຍ ແຕ່ເຊົ້າພຸ້ນນະ ໄດ້ໂທເອົາແຕ່ເຮົາມາທຸກຄົນ. ເພ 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 ຂ້າມແລ້ວພີ້. ໝູໃຫຍ່ແທ້ໆທຸກຄົນເອີຍ ອອກມານີ້ທຸກຄົນ ນຳທາງອອກມາງາມໆເດ້. ຖ້າສົມມຸດມັນບໍ່ທັນອອກທຸກຄົນ ໂອ້ຍ ບ່າວບຸນນີ້ຍິງຄັກໆທຸກຄົນເອີຍ ແປນຄັກພຸ້ນເດ້ ແປນຄັກໆທຸກຄົນເອີຍ. ໄວ້ໄດ້ມາຕິດກຶນເລີຍໄດ໋ນະທຸກຄົນ. ໂອ້ຍ ບັກໃຫຍ່ໜຶ່ງເລີຍທຸກຄົນເອີຍນະ. ນະ ໂອ້ຍ ບັກໃຫຍ່ທຸກຄົນເອີຍ. ນຳທາງເລີຍທຸກຄົນ. ໂອ້ຍ ຊັ້ນບ່າວບຸນໄດ້ຍິງຄັກໆທຸກຄົນເອີຍ. ເໝາະເຈາະຂະໜາດ. ເຮົາຂີດໄວ້ເມື່ອກີ້ນະ ມັນໄປພຸ້ນທຸກຄົນ ນຳທາງໄປເລື້ອຍໆ ນຳມາພຸ້ນທຸກຄົນເອີຍ. ເພ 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 ເດີ ເພິ່ນພາຊຶ້ງພີ້ເດີ. ເພິ່ນເຫັນນີ້ແຫຼະທຸກຄົນ ເພິ່ນພາເຫັນອີກໂຕໃໝ່ເນາະ ເປັນໂຕໃໝ່ເນາະ ບໍ່ແມ່ນໂຕນຳເນາະ. ໂອ້ຍ ເອົ້າ ສະບາຍດີ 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 ເຈາະໆເດີ. ໂອ້ຍ ນະທຸກຄົນ ເຫັນອີກຫ້ອຍໜຶ່ງ ຫຼຸດໂຕນັ້ນທຸກຄົນເດ້. ໂຕນີ້ນະຊິນ້ອຍກວ່າ ໂຕນັ້ນນະໃຫຍ່ທຸກຄົນ ໂຕພານແກ້ວຍິງນະ. ນະ ບ່ອນມັນແມບ ບ່ອນມັນແມບທຸກຄົນເອີຍ ນະ ບ່ອນມັນແມບນະ. ພາກັນໄປຫາລັດກ່ອນທຸກຄົນເດີ ລັດເບິ່ງລະ ອັນນັ້ນໄປເດີທຸກຄົນ ຄ່ອຍໆສືບໄປນຳເລື້ອຍໆນະ. ທີມງານກໍຊິພາກັນຄ່ອຍໆຍ່າງໄປທຸກຄົນເດີ ຟັງໄປນຳ ເພາະວ່າມີຊາວບ້ານຜູ້ໜຶ່ງ ແລ້ວກໍພານແກ້ວ ແລ້ວກໍບ່າວພອນ ຊ່າງຝັນ ແລ້ວກໍນາຍພານເຮົາທຸກຄົນເດີ ບ່າວອົມ ຄົນບ້ານປ່ານະ ເພິ່ນເຂົ້າໄປໃນທຸກຄົນເດີ ເອົານ້ອງໝາເຂົ້າໄປ ເອົາລຸ້ນເບິ່ງນຳກັນທຸກຄົນ. ທີມງານໄທດອນຢູ່ໃນທຸກຄົນເດີ ເພາະວ່າມີໝູໂຕໜຶ່ງເຂົ້າອີກວ່າງ. ຂຸນທຸກຄົນເອີຍ. ບັດນີ້ເຮົາກໍຊິແລ່ນຕາມທາງຂຶ້ນໄປລັດຢູ່ເທິງທຸກຄົນເອີຍ. ໄປໆ ໄປລຸ້ນເບິ່ງທຸກຄົນ. ມັນມີໝູສອງໂຕທຸກຄົນ ຄາດເປັນໝູສອງອ້າຍນ້ອງນະ. ຫາກເຂົ້ານີ້ເປົ້າໝາຍຢ້ານເຮົາຄິດນະທຸກຄົນ ບ່າວບຸນຄິດວ່າ ຢ້ານມັນຊິເປັນພູ ຍຸບເທິງພູທຸກຄົນ ຍຸບໆຢູ່ເທິງພູ ທີ່ວ່າເຮົາໄລ່ມື້ກ່ອນນະທຸກຄົນ ກັບທີມງານຂອງນາຍພັນພາກັບຂອງນາຍພັນແກ້ວ ທີ່ເຮົາມາມື້ກ່ອນໆນະທຸກຄົນ ໄດ້ໝູສອງສອກປາຍໂຕນັ້ນທຸກຄົນ. ເຮົາສົງໄສຢູ່ພຸ້ນ ເພາະວ່າຢູ່ນີ້ນະ ທີມງານເຮົາຊິເຂົ້າໄປນຳເບິ່ງທຸກຄົນ ນາຍພັນພາເຫັນມັນຂ້າມມານະ. ໄປ ແນວໃດກໍເບິ່ງນຳກັນທຸກຄົນເອີຍ. ອັນນີ້ບ່າວບຸນລັດມາກ່ອນທຸກຄົນເອີຍ ມາລັດເບິ່ງໂສມໜ້າມັນນະ ວ່າມັນມາຫຼືມັນບໍ່ມາທຸກຄົນເອີຍ. ໄປ ເຮົາຍ່າງຕໍ່ທຸກຄົນ ຍ່າງນຳ ເຮົາເລາະເບນເບິ່ງຮອຍມັນຕາມທາງລົດທຸກຄົນ ວ່າມັນຂ້າມຫຼືຍັງນະ. ມາເຮົາເລີຍທຸກຄົນ ມາເຊິ່ງເຮົາພໍດີເລີຍ. ທຸກຄົນ ສອງບາດແລ້ວ. ໂອ້ ໝານໆໆ ທຸກຄົນ ບໍ່ຮູ້ວ່າຊິເປັນຢູ່ຫຼືບໍ່ຢູ່ນະ ບໍ່ຮູ້ວ່າຊິເປັນຫຍັງທຸກຄົນເອີຍ. ແລ້ວມີອີກໝູໂຕໜຶ່ງນະ ເຮົາເຫັນນີ້ ກາຍສາມບາດທຸກຄົນນະ ກາຍອອກມາແລ້ວທຸກຄົນ. ໝູໃຫຍ່ກາຍໄປພີ້ໂຕໜຶ່ງນະ ໝູສອງອ້າຍນ້ອງທຸກຄົນເອີຍ. ເຂົ້ານີ້ທຸກຄົນ ທີມງານເຮົາຍິງສາມບາດແລ້ວທຸກຄົນ. ນີ້ ກາຍເຂົ້າພີ້ອີກໂຕໜຶ່ງທຸກຄົນ. ສົງໄສໂຕນີ້ເປັນໝູພັນແກ້ວຍິງນະ. ຢູ່ຫວ່າງເຮົາຢູ່ນີ້ໂຕໜຶ່ງ ຮອຍໃຫຍ່ໃດ໋ ສີ່ບາດແລ້ວທຸກຄົນ. ຄາດວ່າເປັນໝູນະ. ໝານໆໆ ທຸກຄົນເອີຍ ໝານແລ້ວແຫຼະ ຕຸ່ມໆ ແລ້ວທຸກຄົນເອີຍ. ພີ້ໆໆ ກວ່າກັນນະ ໃກ້ກວ່າ ຢ້ານໂຕມັນເຫົ່າໂຕເຮົາເວົ້າຫັ້ນແຫຼະ. ຄົບແລ້ວທຸກຄົນ ເຫົ່າແລ້ວ ທີມງານຍິງຢູ່ແລ້ວທຸກຄົນເອີຍ ສີ່ບາດນະ. ຄາດວ່າໂຕໃຫຍ່ໂຕໜຶ່ງນະ ມັນມາພີ້ທຸກຄົນ ມັນເປັນໝູສອງອ້າຍນ້ອງທຸກຄົນເອີຍ. ເຮົາ ພີ້ໆໆ ເປັນທີມງານຍິງເມື່ອກີ້ກະຍິງໄກ່ຟ້າທຸກຄົນ ຫຼືວ່າຍິງນົກຂວານະ ແລະນົກຂວາເມື່ອກີ້ທຸກຄົນເດີ ໄດ້ໂຕໜຶ່ງ ແລ້ວກະພໍດີຍິງເບິດຫົກນັດທຸກຄົນເດີ. ມາກະຫຍັບຂຶ້ນມາຍົກໃໝ່ນະ ບໍ່ໝູມັນຢູ່ຍົບນີ້ທຸກຄົນເດີ ຍົບໃນນີ້ນະ. ຈ່າຍກັນຮຽບຮ້ອຍ ເອົາ ລໍເບິ່ງນຳກັນທຸກຄົນເດີ ວ່າຊິເປັນຈັ່ງໃດອີກເດີ. ໄປໄດ້ສາມສີ່ດອນທຸກຄົນເດີ ບໍ່ທັນພໍ້ນະ. ເຮົາກໍຊິຍ້າຍໄປອີກດອນໜຶ່ງ ຍ້າຍຂຶ້ນເທິງທຸກຄົນ ບັດນີ້ຍ້າຍຂຶ້ນມາເທິງ ເພາະວ່າທີມງານກໍຍັງນຳໄປຢູ່ທຸກຄົນ ເພາະວ່າຈຸດນີ້ນະຜ່ານແລ້ວທຸກຄົນເດີ. ໄດ້ຍິນພານແກ້ວວ່າເຫັນແຕ່ຮອຍຟ້ານຢູ່ໃນນະ ແຕ່ວ່ານ້ອງໝາບໍ່ໄດ້ໄລ່ທຸກຄົນ ຈັກເຫັນແຕ່ຮອຍ ມັນບໍ່ເຫັນໂຕມັນທຸກຄົນ. ໄປລຸ້ນນຳກັນທຸກຄົນ ຕໍ່ໜ້າ. ລົງມາທຸກຄົນ ເບິ່ງຮອຍ ສ່ຳຮອຍງົວທຸກຄົນນະ. ນະ ມາແວ່ແມບຢູ່ ມັນມາແວ່ແມບຢູ່ ໂຕລອງຂຶ້ນຕາມທາງໄດ້ເຮີ້ຍ. ຂ້ອຍກໍຊິລົງແຖວ ກໍຊິນຳໄປເລື້ອຍໆ ເບິ່ງນະ ແລ້ວມັນຊິຮອດໃສທຸກຄົນ ແລ້ວກໍ ໂອ້ຍ ນຳໄປ ແຊວໆ ລົງນະ. ໄປ ເຮົາພາໄປເບິ່ງຮອຍມັນທຸກຄົນເດ້. ນ້ອງໝາເຮົາກໍເມື່ອຍແຮງທຸກຄົນ ຫຼາຍມື້ແລ້ວ ໄປລຸຍງານມາກໍຫຼາຍມື້ແລ້ວນະ. ຄອກມັນແລ່ນທຸກຄົນເດີ ລົງເລິກໃສ່ນະ ບັກໃຫຍ່ທຸກຄົນເດ້. ພໍດີກົກສາມທຸກຄົນ ສາມອາໆ ໜ້ອຍໜຶ່ງນະ. ນີ້ທຸກຄົນ ອອກມາເຮົາຈະນອນເຕັງໄວ້ທຸກຄົນເດີ ເຕັງຮອຍມັນໄວ້ ເອົາມື້ອື່ນບໍ່ໄດ້ແນວເລີຍ ເຮົາກໍບໍ່ຍັງຮູ້ຈັກເລີຍ. ໄຟຟ້າຕົວໜຶ່ງທຸກຄົນເດີ ບໍ່ໄດ້ຖ່າຍໃຫ້ເບິ່ງເຫິງເລີຍທຸກຄົນເດີ. ອ່ະ ມາກໍມາສະຫຼຸບຜົນທຸກຄົນເດີ ຟ້າກໍຮ້ອງ ຝົນກໍຕົກເລີຍນີ້ທຸກຄົນ ກຳລັງຊິຕົກ ຮ້ອງຫຶ່ນໆ ຢູ່ເລີຍ. ກໍສະຫຼຸບວ່າບໍ່ໝານທຸກຄົນ ບໍ່ໝານ ກໍໄດ້ຢູ່ຕົວໜຶ່ງທຸກຄົນ ໄດ້ໄກ່ຟ້ານະ. ກໍເລາະມາກໍຕັ້ງແຕ່ 8 ໂມງເຊົ້າທຸກຄົນເດີ ເຈົ້າ ມື້ນີ້ ມາຮອດນີ້ກໍຂໍຂອບອົກຂອບໃຈທຸກທ່ານທີ່ມາຕິດຕາມ ແລະ ຮັບຊົມ. ສຳລັບຄລິບນີ້ເຮົາກໍຊິຂໍຝາກໄວ້ສ່ຳນີ້ທຸກຄົນ ພົບພໍ້ກັນໃໝ່ໃນຄລິບຕໍ່ໄປ. ຄລິບນີ້ສະບາຍດີ.